ເຈົ້າຈະຮູ້ສຶກຢາກຍອມແພ້ ແລະ ນັ້ນແມ່ນເລື່ອງປົກກະຕິ. ຈະມີມື້ທີ່ຮູ້ສຶກວ່າທຸກຢ່າງບໍ່ໄປໜ້າ, ຮູ້ສຶກວ່າຄົນອື່ນປະສົບຄວາມສຳເລັດ, ແຕ່ເຈົ້າບໍ່. ເຈົ້າເມື່ອຍ, ເຈົ້າຜິດຫວັງ ແລະ ອາດຈະເຈັບໃຈ. ແຕ່ຟັງນີ້, ບໍ່ແມ່ນຕອນນີ້ທີ່ຈະຢຸດ. ເຈົ້າບໍ່ໄດ້ກ້າວມາຫ່າງໄກຂະໜາດນີ້ເພື່ອຈະຢຸດຕອນນີ້. ເຈົ້າບໍ່ໄດ້ທົນທຸກໃຫ້ນ້ຳຕາໄຫຼ ເພື່ອຈະຍອມແພ້ດຽວນີ້. ເຈົ້າຄິດວ່າຄົນທີ່ປະສົບຄວາມສຳເລັດເຂົາບໍ່ເຄີຍເປັນຫ່ວງ, ເຂົາບໍ່ເຄີຍກັງວົນບໍ? ເຈົ້າຄິດວ່າພວກເຂົາມີຄວາມເຂັ້ມແຂງຢູ່ສະເໝີ? ບໍ່ແມ່ນ. ຄວາມຈິງແມ່ນເຂົາບໍ່ເຄີຍຍອມແພ້. ເຖິງແມ່ນວ່າໃນເວລາທີ່ມັນຫຍຸ້ງຍາກ, ເຖິງແມ່ນວ່າໃນເວລາທີ່ມັນບໍ່ມີຄວາມໝາຍ, ເຖິງແມ່ນວ່າໃນເວລາທີ່ບໍ່ມີໃຜເຊື່ອເຂົາ, ເຂົາກ້າຢືນ, ເຂົາກ້າໄປຕໍ່. ບໍ່ຈຳເປັນຕ້ອງເປັນຄົນທີ່ແຂງແຮງທີ່ສຸດ, ຂໍໃຫ້ເຈົ້າທົນໄດ້ຕໍ່ອີກວັນດຽວ. ດັ່ງນັ້ນຈົ່ງລຸກຂຶ້ນ, ຈົ່ງເຊັດນ້ຳຕາ. ຢ່າກົ້ມຫົວ. ໄປຕໍ່. ອີກຄັ້ງໜຶ່ງ, ອີກມື້ໜຶ່ງ. ເພາະທຸກຄັ້ງທີ່ເຈົ້າເຮັດເມື່ອເຈົ້າຢາກຍອມແພ້, ນັ້ນແມ່ນຄວາມກ້າຫານທີ່ແທ້ຈິງ. ເຈົ້າບໍ່ຍອມແພ້. ເຈົ້າກ້າວໄປ. ເຖິງແມ່ນຊ້າ, ແຕ່ເຈົ້າກ້າວໄປ.